ເຫັນບໍ່ນີ້ ຢູ່ບ້ານໂພນຕາດນີ້ ມັນຮ້ອງຕາມຫົວນາເຂົານັ້ນ ມັນແປວ່າ ອັນຜີ ອັນຍາວາຍຫັ້ນນະ. ໂອ້ ມັນຮ້ອງ ໂດຍ ປາບ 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 ນີ້ຄືເປັດນີ້. ຂ້ອຍໄປເຮັດຄືຄູ່ມື້ນີ້ ຈັກມັນໄປໃສ ຄືເບິ່ງຫັ້ນແຫຼະ ໄປເລີຍເນາະ. ເອີ ໄປເລີຍ. ໂອ້ ຫາກຜູ້ຕ້ອງການວ່າໃຫ້ຂ້ອຍໄປເຮັດໄດ໋ ຄັນຂ້ອຍຊິໄປໄລ່ເອງ ຂ້ອຍກໍບໍ່ເຮັດໄດ໋. ແມ່ນແລ້ວ ຕ້ອງມີຄົນມາຫາເຮົາເນາະ. ຄັນມີຄົນມາຫານີ້ ຂ້ອຍເຮັດໃຫ້ໄດ້. ເຈົ້າເປັນຫຍັງບໍ່ໄປໄລ່ແນວ ມັນບໍ່ແມ່ນ ເຂົາຢູ່ໃສກໍບໍ່ໄດ້ ຈັກໜ້ອຍລະເຂົາຮ້າຍ. ແມ່ນນັ້ນແຫຼະ ເຂົາຮ້າຍອາຈານກໍໄດ້ໄດ໋. ປຶ້ມເປັນສໍບໍ່ ເປັນແວ່ນ ເປັນວ່າມາເຮັດຕົ້ນເດ້. ໂອ້ ມື້ອັນເຂົ້າພັນສານີ້ໄດ້ເຮັດຕົ້ນໄດ໋ ບັດນີ້ໄດ໋. ໂດຍ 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 ເຮັດຕົ້ນກໍບໍ່ແມ່ນເຮັດຜູ້ດຽວໄດ໋ ໃນລູກລ້ຽງຫັ້ນແຫຼະ ມາໂອບອ້ອມກັນ ຈັກຊິແມ່ນຈັກ ປີກາຍນີ້ນະ ຂ້ອຍເຮັດນະ ພໍດີໄດ້ 2 ລ້ານປາຍໄດ໋ ຕົ້ນນັ້ນພໍດີ 2 ລ້ານ 6 ແສນ. ເອີ ເອົ້າ ຜູ້ລະແສນກໍມີ ຜູ້ອັນ 4 ແສນ 5 ແສນກໍມີ ອັນ ແຕ່ໃນຕົ້ນຫັ້ນໄດ໋. ລາງຄົນເຂົາກໍເຮັດມາແຕ່ເຮືອນເຂົາ ໂດຍ ແລ້ວມາກໍແຂນໃສ່ຕົ້ນ ໂຍ ຫຼາຍຄົນເນາະ. ເອີ ນາຄູອົງໃດລັບນີ້ກໍຈົນວ່າອັນນັ້ນພຸ້ນແຫຼະ ຕົ້ນອັນນີ້ນະ ຄັກຢູ່ໃດ໋. ເອົາເຂົາມານຳມັນເມືອແພດໄດ໋ອັນນີ້ນະ. ເອີ ໂອ້ ເມື່ອກີ້ນີ້ບໍ? ແມ່ນ. ໂອ້ ເພິ່ນຈັ່ງວ່າຊິເມືອເຂົ້ານ້ຳເກືອເນາະ. ເອີ ເຂົ້ານ້ຳເກືອໃຫ້ເຂົາ ໃຫ້ຄົນເຈັບ ແພດ ຫຼານລູກເອື້ອຍ ແມ່ມັນນະຕາຍແລ້ວ ໃນບ້ານຫ້ວຍເມົານີ້ນະ. ແລະມື້ນັ້ນນັ້ນ ແປວ່າເຂົາມາເຂົ້າພັນສານີ້ ໂດຍ ອັນມີອັນຂັນໝາກເບັງຄູ່ໜຶ່ງເນາະ. ໂດຍ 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 ແລ້ວກະທຽນຂັນຫ້າ ແລ້ວກະອັນພະທູບອີກ ໂດຍ ໂດຍ ຖົງໜຶ່ງນີ້ນະ ເງິນ 20 ພັນ ສະເພາະຜູ້ໜຶ່ງ ຜູ້ໜຶ່ງນະ ອັນນີ້ນະ. ເອີ ເປັນອັນນີ້ດອກ ຈັ່ງວ່າໝູ່ເຈົ້າມາມື້ນັ້ນມາລົງເບິ່ງ ມາລົງຄລິບ ໂດຍ ໂດຍ ຈັ່ງເຫັນແລ້ວບັດນີ້ ໃຫ້ອັນປະຊາຊົນເບິ່ງວ່າ ໂອ້ ອີກຈັກ ລູກລ້ຽງຕູ້ກ້ອນນີ້ມີຫຼືບໍ່ ຫຼືບໍ່ ສອງສາມມື້ເນາະ ສາມມື້ເນາະ ຢາກໃຫ້ເຂົາຮູ້ຈັກ. ມື້ວານນີ້ ມື້ເຊົ້ານີ້ ພໍ່ເຖົ້າກຳລັງເລົ່າຮອດອັນນະ ພໍ່ຂອງແມ່ຫັ້ນນະ ອາຈານໃຜຢາກຮຽນຫຍັງມາຫັ້ນນະ. ໂອ້ ລາວມີຕົວທຳຮອດອັນນັ້ນ ກໍຊາຍເຂົ້າ ແລ້ວກໍໄປທາງໃໝ່ເລີຍ. ປະຕູລາວຕິ. ແມ່ນ ແຕ່ຜູ້ໃດຢາກຮຽນນຳລາວນີ້ກໍມາຮຽນໄດ້ບໍ່ ຢາກຮຽນກໍມາຮຽນ. ເອີ ຂ້ອຍກໍອັນນັ້ນອອກຄືກັນ ຢາກໄດ້ລູກ ຈັ່ງມີລູກມີຫຼານມາສືບຕໍ່ໄປອີກເນາະ ສືບຕໍ່ໄປອີກ. ໂອ້ ເພາະວ່າລູກຂ້ອຍກໍຫຼາຍຄົນຢູ່ ບໍ່ທັນໄດ້ມີໃຜມາຮຽນນຳຂ້ອຍໄດ໋. ໂອ້ ຫາກຮຽນໃຫ້ມີຄູ່ໄດ໋. ຮະ ມີຄູ່ໄດ໋ ຮຽນຜູ້ດຽວບໍ່ໄດ້ໄດ໋. ສອງຄົນຕ້ອງມາຮຽນໄດ້ ສອງຄົນຈັ່ງຮຽນໄດ້. ເອີ ຮຽນແລ້ວຊອບກັນບັດນີ້. ອໍ ລອງວິຊາ. ປຽບວ່າຮຽນ ບໍ່ແມ່ນເວົ້ານັ້ນ ເວົ້າຂໍໂທດນຳມັນ ຜູ້ທີ່ເບິ່ງຄລິບຂ້ອຍເນາະ. ປຽບວ່າຮຽນເຄື່ອງແຄ້ວຂອງຄົງເນາະ ຮຽນແລ້ວພັນກັນບັດນີ້. ແລ້ວ ນີ້ນະ ມັນແມ່ນແທ້ບໍ່ ອັນອາຈານບອກນີ້ ພັນໂລດບັດນີ້. ນີ້ນະ ວ່າໃຜຊິເຂົ້າບໍ່? ເອີ ມັນຊິເຂົ້າບໍ່? ຄັນວ່າຂອງຄົງນີ້ນະ. ອັນນີ້ຄືກັນນີ້ ຂ້ອຍເຮັດເບິດແລ້ວບັດນີ້ ບົດຮຽນຂອງໝູ່ເຈົ້ານະມາແລ້ວ ຂ້ອຍກໍເອົາກະດົ້ງມາເນາະ ເອົາກະໂຕກມາແລ້ວ ຂ້ອຍຈູດຕົວນັ້ນແຫຼະ ກິນນ້ຳສັດຊື່ຕໍ່ກັນເດ້ ສອງຄົນນັ້ນ. ຂ້ອຍໄປຮຽນກັບໝໍຍໍໃນບ້ານກຸດແຂ້ນີ້ ໝໍຍໍຕາຍໂຄໂລ ມັນແລ່ນອັດຄໍ ຄະລຳບໍ່ໄດ້. ແມ່ນໆ ໃນນັ້ນໃດ ຂ້ອຍບັດໄດ້ ເລື່ອງພາຍຜີນີ້ນັ້ນ ມັນຊິເປັນແສງມາ ຂ້ອຍກໍບໍ່ຢ້ານ. ໂອ້ ຂ້ອຍເຮັດໄດ້ເບິດ ຊຳລະໜີ້ເບິດ ບ່ອນເຂັດ ບ່ອນຂວາງ ບ່ອນ ເຫັນບໍ່ນີ້ ຢູ່ບ້ານໂພນຕາດນີ້ ມັນຮ້ອງຕາມຫົວນາເຂົານັ້ນ ມັນແປວ່າ ອັນຜີ ອັນຍາວາຍຫັ້ນນະ. ໂອ້ ມັນຮ້ອງ ໂດຍ ປາບ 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 ນີ້ຄືເປັດນີ້. ຂ້ອຍໄປເຮັດຄືຄູ່ມື້ນີ້ ຈັກມັນໄປໃສ ຄືເບິ່ງຫັ້ນແຫຼະ ໄປເລີຍເນາະ. ເອີ ໄປເລີຍ. ເອີ ຫາກຜູ້ຕ້ອງການວ່າໃຫ້ຂ້ອຍໄປເຮັດໄດ໋ ຄັນຂ້ອຍຊິໄປໄລ່ເອງ ຂ້ອຍກໍບໍ່ເຮັດໄດ໋. ແມ່ນແລ້ວ ຕ້ອງມີຄົນມາຫາເຮົາເນາະ. ເອີ ຄັນມີຄົນມາຫານີ້ ຂ້ອຍເຮັດໃຫ້ໄດ້. ເຈົ້າເປັນຫຍັງບໍ່ໄປໄລ່ແນວ ມັນບໍ່ແມ່ນ ເຂົາຢູ່ໃສກໍບໍ່ໄດ້ ຈັກໜ້ອຍລະເຂົາຮ້າຍ. ແມ່ນນັ້ນແຫຼະ ເຂົາຮ້າຍອາຈານກໍໄດ້ໄດ໋. ແມ່ນນັ້ນແຫຼະ. ເອີ ຂ້ອຍຢູ່ໃສກໍບໍ່ໄດ້ ເຫັນບໍ່ ຂ້ອຍໄປຢູ່ບ້ານນັ້ນ ທ່າສະຫວ່າງນີ້. ເອີ ມັນຂໍມາໄຖ່ບ້ານຖອນເມືອງນີ້ ມັນຂໍໃຫ້ຄຳສາມໄຫ ເງິນສາມໄຫນີ້. ຜູ້ເຈົ້ານາບໍ່ເອົາ ບັດຂ້ອຍຢ່າມາແຫຼະ ຂ້ອຍຈະມັນຊົ່ວ ຜູ້ເຈົ້ານາຊົ່ວ. ເອົາເງິນສາມໄຫກັບຄຳສາມໄຫນັ້ນ ໄປຊື້ເອົາ 10 ຖົງເປັນຫຍັງນານ. ແມ່ນ ປ່າມັນຢູ່ຫັ້ນ. ເອີ ໃຜຈະໄດ້ກໍເອົານາເຮົາ ຂາຍເອົາອີກ. ແມ່ນ ໄດ້ເງິນອີກ ຂາຍໃຫ້ຜູ້ອື່ນອີກ ເງິນກໍໄດ້ ຄຳກໍໄດ້. ໂອ້ຍ ຂ້ອຍຈະວ່າ ມັນຊ່າງ ສ່ຽວ ນາສ່ຽວ ນາບັກກອນນີ້ນາ ຢູ່ທ່າສະຫວ່າງ. ອໍ ໃຜ ພາກທ່າແຂກໄປເດ້ ບ້ານທ່າສະຫວ່າງ ບ້ານທ່າສະຫວ່າງ ອັນນັ້ນແຫຼະ ຫ້ວຍບົງ ທ່າສະຫວ່າງ ຂ້ອຍໄປທົ່ວເບິດໃດ໋ ຂ້ອຍໄປຂາຍໝູນ້ອຍ ແຕ່ຄາວນັ້ນໂຕໜຶ່ງ 300 ບາດ ແຕ່ກີ້ມັນກໍແພງເດ້ເນາະ ພໍ່ຕູ້ເນາະ ຂ້ອຍມີອາຈານຜູ້ໜຶ່ງ ຫາກຂ້ອຍບໍ່ເປັນຄືມັນ ບໍ່ເປັນຄືອາຈານ ອັນກົກກ້ວຍນີ້ ກົກກ້ວຍເຮົາອັນປູກໃນສວນເຮົານີ້ ເຈົ້າ ລາວໄປຕັດ ຕັດ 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 ລາວເອົາໄມ້ດອກໄປຕັດ ຕັດຂະຊອກ ຈັກລາວເອົາໄມ້ອັນນັ້ນແຫຼະໄປຕັດ ຕັດແລ້ວເອົາມາໃສ່ຍາງນີ້ ລາວຫຍ້ຳ ມີຫວ່ານດອກ ລາວຫຍ້ຳປອກ ປອກ ປອກ ໄປເປົ່າລົງອັນ ໃສ່ອັນທ່ອນກ້ວຍນັ້ນ ເປັນໝູເບິດຊຸໂຕ ຄົບກັນກີ້ກ້າ ກີ້ກ້າ ໝູນ້ອຍນີ້ ໂອ້ໂຫ ມັນຊາດ ມັນຊາດ ມັນຊາດຊ່ຳໝູ່ຂ້ອຍຊິກິນ ໝູ່ຂ້ອຍຊິເອົາອັນນັ້ນ ອ້າວ ກິນ ລາວວ່າຢາກກໍກິນເດີ ລາວວ່າ ກິນມັນບໍ່ແມ່ນທ່ອນກ້ວຍບໍ່? ເອົ້າ ມັນພີແບບໝູຂ້ອຍຊື້ມາ ໝູຊາວນາງນີ້ແຫຼະ ແບບນີ້ແຫຼະ ລຸຍໆຢູ່ແລ້ວ ໄປຂາຍໂຕ 300 ເອົາ ໂອ້ຍ ມັນຊາດຊ່ຳກັນເອົາເງິນຊາວບ້ານກັບຊາວຫຍັງ ກໍຄົນຢູ່ແຖວນັ້ນມັນ ພາກທ່າແຂກ ມັນໃກ້ໆທາດອັນນະຄອນພະນົມນະ ໃກ້ໆກັນຫັ້ນແຫຼະ ບໍ່ຮູ້ ຈັກບ້ານຫຍັງຂ້ອຍກໍບໍ່ຮູ້ ມັນຢູ່ຝັ່ງນັ້ນພຸ້ນເດ້ ໂດຍ ເຂົາມາຊື້ ໂອ້ຍ ມັນຊາດ ມາເມື່ອເຊົ້າມາແຕ່ຄາວນັ້ນ ມັນບໍ່ທັນມີໂທລະສັບດຽວນີ້ໃດ ແມ່ນໆ ອັນ ສົມມຸດວ່າມື້ນັ້ນເດີຂ້ອຍຊິມາ ໃຫ້ເຈົ້າຊື້ອັນນັ້ນອັນນັ້ນແດ່ມາໃຫ້ກິນ ໝາກທຸລຽນແຕ່ກີ້ນັ້ນ ໝາກທຸລຽນກັບໝາກເງາະ ລາວກໍຊື້ມາແລ້ວ ຊາວບ້ານເທື່ອສອງໜ່ວຍສາມໜ່ວຍມາຕ້ອນນະ ໂອ້ຍ ສາມມື້ໄປເທື່ອໜຶ່ງ ສີ່ມື້ໄປເທື່ອໜຶ່ງ ຈົນລຶ້ງກັນເບິດບ້ານເຂົາແຫຼະ ແຕ່ຂ້າອັນຜູ້ອັນເຮັດອັນໝູອັນໄປຂາຍນີ້ ລົດຢ້ານເຂົາຈັບຫົວບາດນີ້ ຂອງມັນ 24 ຊົ່ວໂມງມັນເປັນທ່ອນກ້ວຍຄື ຄືຂອງເກົ່າເດ້ບາດນີ້ ມັນບໍ່ເປັນເລີຍນະ ວິຊາແບບນັ້ນກໍມີເນາະ ຕຸຈານເນາະ ບໍ່ເອົາມີໃດ ປາດໂທ້ ຄືຊ່າງວ່າແທ້ບາດນີ້ ບັດຄົນນີ້ແຫຼະຫາກລາວຕາຍເລີຍນີ້ ຄົນນາແຄໂນນຍາງນີ້ໃດ ໄປນຳຂ້ອຍ ນາແຄໂນນຍາງນີ້ ນາແຄໂນນຍາງນີ້ ທາງຈຸດສຸມພຸ້ນເນາະ ທາງເລກ 10 ນີ້ ໂອ້ ຈຸດສຸມ ໄປນຳໝູ່ຂ້ອຍນະ ຈຸດສຸມຫຍັງວະ ບໍ່ຈ້ອຍ ຈຸດສຸມມີໄຊ ທາງນັ້ນລະ ຂ້ອຍຫາກຍັງບໍ່ໄດ້ຂຶ້ນໄປ ລາວມີລູກສາວກັບລູກຊາຍແດ່ຢູ່ຫັ້ນ ຈັກວ່າເຂົາສືບຕໍ່ໄດ້ຢູ່ບໍ່ຈັກ ໂອ້ ອັນນັ້ນນະ ຫຍັງນະ ອັນລົດອັນຂຶ້ນໄປວຽງຈັນ ລົດອັນເຂົາຄົນນັ້ນຄົນນີ້ຂຶ້ນໄປຫັ້ນນະ ລົດເມນີ້ບໍ່ ໝູ່ຂ້ອຍມາອັນ ແຕ່ພຸ້ນແຫຼະ ມາແຕ່ໄທສະຫວ່າງພຸ້ນ ມາແລ້ວ ລາວຊິເມືອອັນນາແຄໂນນຍາງເນາະ ມາລົງໃນທາງແວ່ນະ ໂດຍ ລາວວ່າ ສູຊິອັນສາມາດຂາຍບໍ່ ອັນກູຊິເຮັດໝູໃຫ້ ໄມ້ເຂົາຕັດອັນ ຕັດແລ້ວເຂົາຊິຕອກແປ້ງມູນເຮືອງນະ ຕະກີ້ນັ້ນ ໄມ້ກຸງນັ້ນ ທ່ອນບັກໃຫຍ່ບັກໃຫຍ່ນັ້ນ ທ່ອນໄມ້ກຸງ ທ່ອນໄມ້ກຸງເຂົາຕັດ ເຂົາຊິຕອກແປ້ນມຸງເຮືອນນັ້ນເດ້ ເຈົ້າບໍ່ເຄີຍເຫັນບໍ່ ເອົາແປ້ນມຸງເຮືອນນັ້ນ ໂດຍ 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 ແນ່ ເຫັນ ອັນນັ້ນແຫຼະ ມັນມີຢູ່ສາມສີ່ທ່ອນນັ້ນ ທ່ອນບັກໃຫຍ່ບັກໃຫຍ່ແລ້ວ ຊ່ຳຕີນ ວົງຕີນລົດອັນຈັກນີ້ແລ້ວ ທາງໃຫຍ່ມັນນັ້ນ ຍາວກໍປານນີ້ປານນີ້ແລ້ວເນາະ ຂອງແປ້ນມຸງເຮືອນ ແມ່ນ ຊິປະມານແຂນນີ້ ຄັນສູຊິເອົາແລ້ວ ຫາເຊືອກມາລາວວ່າ ເອົ້າ ຈັ່ງໃດເດ້ ຕໍ່ຍ່າງເຂົ້າມາພີ້ໄດ້ທາງແບ່ງອັນ ຕະຫຼາດເຊໂນນີ້ແຫຼະ ໂດຍ ມາຊື້ເຊືອກ ເຊືອກກໍເຊືອກໃຫຍ່ຊ່ຳນີ້ມືນີ້ມືແລ້ວ ເຊືອກອັນຢາງນີ້ ອອກໄປແລ້ວກໍ ມາ ລາວວ່າ ໄປຜູກແມ່ນໂລດໄດ໋ລາວວ່າ ຈັກໜ້ອຍມັນຊິຈັບບໍ່ໄດ້ລາວວ່າ ຜູກຂອນໄມ້ນະ ຜູກຂອນໄມ້ນະ ເອົາແລ້ວ ຈັກໜ້ອຍລາວກໍ ຫຍ້ຳ ຫຍ້ຳຫວານ ຈັກມັນຫຍ້ຳຫຍັງແລ້ວ ຫຍ້ຳໃນປາກລາວ ສຽງ ຍັງຍິນສຽງຄວາບ ຄວາບ ຄວາບ ເອົາແລ້ວ ແລ້ວຜູກໃສ່ຂອນໄມ້ນະ ຈັກໜ້ອຍລາວເປັນໝູພັນຫູຊ່ຳນີ້ຫວາ ປາດໂທ້ ຕາຍ ຕາຍ ໝູອີ່ຫຼີອັນນີ້ຫວາ ພາກັນເອົາ ເອົາ ເອົາ ພໍດີລົດອັນພວກຂະບວນນັ້ນ ຄັນຄົນນັ້ນ ຂົນເຄື່ອງໄປອັນວຽງຈັນເນາະ ມາກໍຄວັກແລ້ວ ມັນຄວັກລົດ ລົດສາມສີ່ຄັນ ເຂົາກໍຕໍ່ ເອົາບໍ່ໝູ ໝູຂ້ອຍຈະຂາຍໝູນີ້ນະ ເອົາຫຼາຍປານໃດ ໂຍ ໝູໂຕລະ 3-4 ພັນບາດນີ້ນະ ໂຕບັກໃຫຍ່ບາດ ໂຕບັກໃຫຍ່ ເຈົ້າເອົາເນາະ ເອົາ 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 ຫາມຂຶ້ນອັນລົດເຂົາ ຮ້ອງກວ້າກວ້າອີ່ຫຼີໃດ ຖິ້ມບຶ້ມລືມລົງໃສ່ລົດ ເອົາໄປ ສູໄປວ່າບາດນີ້ນະ ປານນີ້ໄດ້ຂ້ອຍຈັ່ງເລົ່າ ແຕ່ຍັງໝໍ້ໆແປນໆ ບໍ່ຫານເລົ່າໄດ້ ຢ້ານເຂົາທັນ ຢ້ານເປັນໂທດ ຢ້ານເປັນໂທດເນາະ ມັນ 24 ຊົ່ວໂມງຊື່ໆ ມັນເປັນໂຕໝູນະ ໄປຫັ້ນແຫຼະ ມັນເປັນຂອນໄມ້ ຂອນໄມ້ ຄືກັນກັບທ່ອນກ້ວຍນີ້ ເອົາມາເຜົານະ ກໍມັນຊວດໆ ຄືໝູເຮົານີ້ແຫຼະ ກິນ ໂອ້ຍ ແຮງດີອັນໝໍ ອັນນີ້ ກິນໄດ້ ຄືໝູເລີຍ ມັນຕາຍແລ້ວ ກິນໄດ້ແບບຊີ້ນໝູປົກກະຕິ ຖ້າຄົນເອົາໄປກິນນະ ທຳມະດາ ໂອ້ ນີ້ ປວກດູ່ນີ້ ປວກດູ່ເຮົານີ້ເປັນຊີ້ນງົວຊີ້ນຄວາຍ ອີຕານີ້ເຮັດໄດ້ນີ້ ແຫຼງຈົນຫ້ວຍ ຊີ້ນງົວອີກ ຂ້ອຍຈັ່ງວ່າມື້ນັ້ນຂ້ອຍໄປນອນເຮືອນລາວເນາະ ນອນເຮືອນລາວ ຂ້ອຍ ແຕ່ຄາວນັ້ນຂ້ອຍໄປ ປງວິທະຍຸແປງໂມງເດ້ ຂ້ອຍເປັນຊ່າງແປງ. ແມ່ນໆ. ໄປນອນໃນເຮືອນເຂົາຫັ້ນ. ນອນແລ້ວ ມື້ເຊົ້າມາໄປຫາລໍແປງນອນ ແລ້ວເຂົາຖາມໄທບ້ານນະ ກິນຫຍັງເຮືອນນັ້ນ ສ່ຽວຄືນີ້ ບໍ່ແມ່ນສ່ຽວເດ້ ຕົວເອງວ່າອ້າຍຮັກ. ກິນຫຍັງຢູ່ເຮືອນອ້າຍຮັກນະ ກິນຊີ້ນງົວ ຕົວເອງ ຊີ້ນຄວາຍ ເຂົາຫົວເດ້. ເບິ່ງເດີ ເຂົາວ່າ ເຈົ້າມາຫຼາຍມື້ລະ ກິນຢູ່ຄູ່ມື້ຄູ່ມື້ ຈັກໜ້ອຍຂີ້ບໍ່ອອກເດ້ ເຂົາວ່າ. ເອົາແລ້ວ ເຈົ້າມາຊ່າງເວົ້າແທ້ບໍ່. ບັດນີ້ອີຕານັ້ນ ໝູ່ເຈົ້າກິນຄືນນີ້ນັ້ນ ກິນເປືອກດູລາວວ່າ. ເອົາ ໝູ່ຂ້ອຍກໍກິນລາວວ່າ ຫາກຖືກລະວົງລະວານ ມັກໄດ້ກິນ ກໍບໍ່ໄດ້ເປັນຫຍັງດອກລາວວ່າ ຊິເຈັບທ້ອງເຈັບໄສ້ກໍບໍ່ລາວວ່າ. ກໍແຊບ ທຳມະດາຊີ້ນນີ້ແຫຼະລາວວ່າ. ໄປໝູ່ຂ້ອຍ ໂອ້ຍ ຈຳບໍ່ດີຂ້ອຍເຮັດລາວວ່າ. ຫາກມັນບໍ່ເຫິງບັດນີ້ ຕ່າງແຕ່ແນວໜຶ່ງ. ຕ່າງແນວໃດພໍ່ຕູ້? ກິນແລ້ວແຫຼະ ເມຍລາວໄປຖອກຖິ້ມພຸ້ນ ໃນສວນລາວນະ ໄປຖອກບ່ອນອື່ນພຸ້ນ ບໍ່ໃຫ້ເຫັນແນວໃດ. ອັນຜົວນະບໍ່ກິນໃດ ຜູ້ລາວເຮັດນະບໍ່ກິນໃດ. ຄ່ຳເດ້ເນາະ. ແປວ່າຄ່ຳແລ້ວ ລາວຫຼີກ ລາວບໍ່ກິນເດ້. ລາວວ່າ ກິນໂລດເດີ ລາວວ່າ ເຂົ້ານັ້ນ ຊູພາກັນກິນໂລດ ຊູບໍ່ຖ້າກູກໍຢ່າ ລາວວ່າ. ລາວເວົ້າຊີ້ ເອົາແຫຼະ ເຈົ້າເດ້ອ້າຍ. ບໍ່ ບໍ່ ກູຊິໄປອັດໄກ່ຢູ່ນາ. ຈັກລາວໄປໃສແລ້ວ ບໍ່ຈັກ ລາວຫຼີກໂຕນັ້ນນະ. ພຸ້ນແຫຼະ ເດິກພຸ້ນແຫຼະ ລາວກໍມາແລ້ວ ແຮມມາແລ້ວ ບັດນີ້ລາວຂຶ້ນໄປແລ້ວ ຮັກເມຍ ບັດເມຍຫາໃຫ້ກິນ ບັດບໍ່ແມ່ນຊະ ອັນນັ້ນນະ ຊີ້ນນະ ຫາແນວອື່ນພຸ້ນ. ອໍ ມື້ເຊົ້າມາຫາອັນຊີ້ນອັນນະ ເຮົາກິນບໍ່ເບິດນັ້ນ ບໍ່ເຫັນ ຫາກບໍ່ຖາມ ຊິຖາມໃຊ້ຊີ້ນກິນບໍ່ ລາວກໍຫາແນວໃໝ່ມາໃຫ້ກິນແລ້ວບັດນີ້ ຂອງຜົວບໍ່ທັນໄປເອົາເດ້. ໄປແລ້ວ ສົມມຸດວ່າລາວຊິເອົາຫຍັງມາໃຫ້ກິນ ກິນບໍ່ໝູ ລາວວ່າກິນ ກໍຫິ້ວມາແຕ່ກາງບ້ານ ຮ້ອງກີກໆມາອີ່ຫຼີໃດ໋ໝູ. ໂອ້ ຂຸດກະຊົງມາ ຫາກບໍ່ໃຫຍ່ດອກ ພໍດີຊ່ຳໝູຂ້ອຍຊື້ນຳຊາວນາງນີ້ແຫຼະ. ພໍດີ ພໍດີຄົວເນາະ. ພໍດີຄົວ ເກັ່ງຂະໜາດເລີຍ ວິຊາເຂົານີ້ບໍ່ແມ່ນທຳມະດາເດີ. ສະເພາະຈັ່ງວ່າເຮັດໝານ້ອຍງົວທອງເປັນ. ມັນກໍເປັນຍ້ອນວິຊານີ້ແຫຼ້ວ. ຂະໜາດຮູບປັ້ນຂີ້ດິນກໍຍັງເປັນງົວທອງເນາະ. ແລ່ນໄດ້ເສີຍເນາະ. ອັນນັ້ນຍັງວ່າປັ້ນຂີ້ດິນ ຕອກນີ້ນະ ຕອກເຮົາຈັກຕອກນີ້ແມ່ນບໍ່ ມາເຮັດຮູບງົວນີ້ກໍເອົາໂລດ ເປັນງົວໂລດ. ເອົາແລ້ວ ເປົ່າໃສ່ແລ້ວໄປ ບໍ່ແມ່ນວ່າຊິແລ່ນນຳດິນພຸ້ນ ໄປທາງອາກາດພຸ້ນ ບຶ້ມໆໆໄປໂລດນັ້ນ. ແຮງໜັກ ນີ້ນະ ນີ້ຫຼືອີລຸງວັນນີ້ ລາວຫາກຕາຍແລ້ວ ບ້ານຫ້ວຍເມົານີ້ ຂ້ອຍໄປຫຼິ້ນແຕ່ກີ້ນະ ໄປຫຼິ້ນຊາວຢູ່ບ້ານຫ້ວຍເມົານີ້. ລາວເຮັດໝານ້ອຍອັນນີ້ນະ ຂ້ອຍລະໄປງອຢູ່ໃນອັນຂອນນັ້ນ ນີ້ບ່ອນລາວ ບ່ອນລາວເຮັດນະບໍ່? ບໍ່ ລາວນອນຢູ່ໃນຕະລ່າງ ລາວໂຊເດ້ ລາວປ່ອຍໝານ້ອຍລັກສາລາວນະ ມັນຮ້ອງງຽບ ຢາກຄືຂຽດແຕ່ແອກ ຂຽດແຕ່ອີກນັ້ນ ມັນຢູ່ໃນອັນທົ່ງນາເຮົານະ ຍາມມັນປີໃໝ່ມັນຮ້ອງແອກໆໆ ແບບນັ້ນແຫຼະສຽງມັນ. ອໍ ຂ້ອຍລົດຫຼຽວລົງໄປ ລະເຫັນດຳໄປດຳ ເລາະໄປເລາະມາ ເອົາແມ່ນຫຍັງອັນນີ້ວະ ຕົວເອງກໍເອົາຜ້າແພຄອງຄໍນີ້ລະ ຕີລົງອັນນີ້ລະປູໃສ່ຂີ້ດິນນັ້ນ. ເອົ້າ ກໍໃຫຍ່ເຕີບໃດ໋ ພໍດີຊ່ຳມັນໄຂ່ໄກ່ນີ້ແຫຼະ. ອໍ ເປັນອັນຫົວຫວາດ. ພໍ່ຕູ້ບໍ່ຕົກໃຈບໍ່? ກໍຈັບ ບໍ່ຈັບໂລດ ຈັບໂລດນັ້ນ ເອົາຜ້າແພນີ້ຫໍ່ມືນີ້ກໍຈັບຂຶ້ນມາເບິ່ງ ເອົ້າ ແມ່ນຫຍັງດຳໆດອກ. ເອົ້າ ບໍ່ຈັກແນວແລ້ວກໍເອົາຜ້າແພຫໍ່ໆ ແລ້ວກໍຍັດໃສ່ຖົງ ຖົງເສື້ອໃຫຍ່ນີ້ແຫຼະ ຍ່າງອອກມາ ລາວແລ່ນນຳຫຼັງກົງຈົງກົງຈົງ ລາວວ່າ ໂອ້ຍ ລາວວ່າ ຊຸເຝົ້າໄປ ລາວກ່ອນຂີ້ຄັ່ງຄຳເອີຍ ລາວວ່າ. ລາວແລ່ນນຳຂ້ອຍນະ. ເອົ້າ ບັກມີຜູ້ໄປນຳກັນ ເອົ້າ ໂຕເອົາຫຍັງລາວ ໝໍນີ້ສະພະຍຸດແທ້ ລັກຫຍັງລາວວ່າຊັ້ນນະ. ເອົ້າ ເຕັງຊິລັກຫຍັງວະ ເອົາມາ ມາ ລາວ ແຕ່ກີ້ມັນວ່າທາງອອກມາແຕ່ບ້ານຫ້ວຍເມົາ ມັນມີຂະໜົມຢູ່ໃນນັ້ນ ລາວກໍເກືອກຂີ້ຕົມເອາະໆຢູ່ຫັ້ນ ເອົາໃຫ້ລາວ ເອົາໃຫ້ລາວ ໝໍນີ້ວ່າ ເຮີ້ຍ ກະຈົກອອກແຕ່ຖົງແລ້ວກໍ ນີ້ ແມ່ນຫຍັງມີຕົວນີ້ ບໍ່ຈັກ ໝໍນັ້ນກໍບໍ່ຈັກ. ອ້າວ ລາວກໍກຳປັບ ລາວກໍເມືອ ໄປເມືອໃໝ່ແລ້ວ ລຸງ ລຸງ ຂ້ອຍມາເດີມື້ນີ້ ມາ ມາ ມາພີ້ກ່ອນ ລາວວ່າ. ເຂົ້າໄປຫາລາວແລ້ວກໍ ອັນເຫຼົ້າລາວນັ້ນ ບໍ່ແມ່ນຊິໃສ່ກ່ອງແກ້ວ ບໍ່ຊິໃສ່ອັນນັ້ນໃດ ໃສ່ຫຍັງລະ? ໃສ່ກະບັ້ງ. ໂອ້ ກະບັ້ງ ດອງລາວ ກະບັ້ງ ໃສ່ກະບັ້ງ ອັນໄມ້ໄຜ່ບ້ານນີ້. ອັນປ້ອງປານນີ້ແຫຼະ ລາວເອົາເມັນຫັ້ນ ອັນເຫຼົ້າລາວນັ້ນ. ໄປແລ້ວລາວກໍຍິນແລ້ວບັດນີ້ ອັນຈອກນັ້ນກໍບໍ່ແມ່ນຈອກເຮົານີ້ແຫຼະ ໄມ້ໄຜ່ບ້ານຄືກັນ. ຈອກລາວກິນ ຍິນເຫຼົ້າໃສ່ນັ້ນ. ລາວວ່າກິນ ບຳລຸງທາດໄດ້ລາວວ່າ ບຳລຸງຊູໄປຫຼິ້ນຜູ້ບ່າວຄົນນີ້ ໂອ້ຍ ລາວວ່າ ເຮົາຂໍອະນຸຍາດລາວນຳຊູ ລາວວ່າ ຊ່ຳຊູຊິເຮັດ ລາວວ່າ ເຫຼົ້າຄູ່ນີ້ນະ ກິນແລ້ວບັດນີ້ ກັບບັກນີ້ນະ. ໂອ້ ເຖົ້ານີ້ ລາວຫາກນິບພານໄປແລ້ວ ລາວຄົນຕະກີ້ນະ ຄົນໂບລານ. ແມ່ນໆ ນັ້ນຫຍັງຄົນພຸ້ນ ບໍ່ແມ່ນຄົນໃນບ້ານນັ້ນ ຫ້ວຍເມົາເດ້ ຄົນມາແຕ່ຄຳແຄນໜອງກະລອງພຸ້ນເດ້ ຄົນຫຼາຍ ຄົນມາແຕ່ລາວເທິງມານີ້ ມາຢູ່ໃນບ້ານຫ້ວຍເມົານີ້ ຫຼາຍຄົນ. ອັນຄົນນັ້ນລາວເທິງນັ້ນ ໂອ້ ເຂົາເຈົ້າມາຢູ່ບ້ານຫ້ວຍເມົານີ້ ຄົນນັ້ນບ່ອນອື່ນມາຢູ່ ບໍ່ມີຜູ້ທຸກຈັກຄົນໃດ. ມີແຕ່ຄົນຮັ່ງໆເບິດ. ໂດຍ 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 ຄືເຖົ້າພໍ່ຈອມນີ້ກໍຢູ່ໜອງໄຮນີ້. ເອົ້າ ແລ້ວເຖົ້າພໍ່ສີເທືອດນີ້ ຈັກຄົນໃສ ຢູ່ພຸ້ນບໍ່? ເລື່ອງວິຊານີ້ ຊຸດວາງແຄດນີ້ແມ່ນຫ້ວຍເມົານີ້ກັບດົງນ້ອຍ. ດົງນ້ອຍນີ້ກໍຢາກມີຢູ່. ໄປເບິ່ງໄປ ແຕ່ເກົ່ານັ້ນ ຫ້ວຍເມົານີ້ຍອດມັນແລ້ວ ໝານ້ອຍງົວທອງນີ້ຄົບເບິດ. ແຕ່ຄາວນັ້ນ ເຂົາຕາທວນ ຕາທອມ ຕາສີເທືອດ ອາໂກ້ຍ ບໍ່ ພໍ່ເຖົ້າ ເຈົ້າ ງົວທອງບໍ່ ມັນກິນໃບພ້າວ. ແມ່ນ. ມັນເຫັນ ແມ່ນເບິດແຫຼະ. ຄັນວ່າໃບພ້າວຕາຍນີ້ ເຫັນບໍ່ ນາຂ້ອຍນີ້ ແມ່ນເບິດນີ້. ຂ້ອຍເວົ້າຊື່ໆແຫຼະ ບໍ່ແມ່ນບ່ອນອື່ນໄດ໋. ຈັກວ່າງົວປະຕູເອງບໍ່ຈັກກິນ. ບ້ານຫ້ວຍເມົານີ້ໃດ໋ ບ້ານຫ້ວຍເມົານີ້ປ່ອຍມານັ້ນ ມາໃສ່ຂ້ອຍນີ້ນະ. ເຂົາປ່ອຍມາຢາກໃສ່ຂ້ອຍແຫຼະ ມັນຫາກບໍ່ເຂົ້າ ມັນບໍ່ຖືກ ທີ່ນັ້ນພຽງອີກ ມາຮອດແຕ່ເຂດຮົ້ວນີ້ເນາະ. ເອົາ ມັນກໍເຂົ້າຂ້າງໃນພີ້ແຫຼະ ມັນຫາກມັນ ເຮັດຫຍັງບໍ່ໄດ້ ມັນອັນທຳລາຍຂ້ອຍບໍ່ໄດ້ນະ. ໂອ້ ຊິເວົ້າອັນນັ້ນໄປສັງ ເລື່ອງອາຄົມ. ແຕ່ວ່າຂອງອັນຫຼີກລ້ຽງຂອງນີ້ນະ ມັນ 108 ຢ່າງພຸ້ນຂ້ອຍນະ. ໂອ້ ແຕ່ຂອງອັນກັນໂຕນີ້ຫັ້ນນະ. ໂດຍ ບໍ່ແມ່ນອັນນັ້ນໃດ. ໂອ້ຍ ຄັນວ່າມັນເຮັດໄດ້ຕາຍໄດ້ນັ້ນ ຂ້ອຍຕາຍແຕ່ເຫິງ. ຂ້ອຍບໍ່ຢູ່ແຕ່ປານນີ້ດອກ ຊິໄປເວົ້າອັນນັ້ນນະຫຍັງ. ບ່ອນມັນຂະໜາດອີ່ຫຼີ ຂ້ອຍດ່າ ຢືນດ່າໂລດກໍໄດ້ ອັນກັບອັນເຂົາຜູ້ພະຍຸດກັບຂ້ອຍນະ. ເບິ່ງດູ ຂ້ອຍເອົາເມຍຢູ່ອັນບ້ານກັງ ບ້ານອັນນີ້ ແຖວຕາໂອ້ຍນີ້. ບັດຮອດອັນບຸນນະ ເຂົາເຮັດບຸນນະນັ້ນ ເຮົາອັນນັ້ນຮ້ອງວ່າບຸນອັນຫຍັງ ເຂົາກິນອັນຊະລາ ເຂົາຮ້ອງບຸນນະ. ໂດຍ ເຂົາເອົາຜີຂຶ້ນເຮືອນຂຶ້ນຫຍັງຫັ້ນນະ ຕອນນັ້ນນະ. ຂ້ອຍໄປນີ້ ຂ້ອຍເອົາເມຍບ້ານອັນກັງນີ້ ບ້ານນີ້ ຂ້ອຍໄປແຕ່ລະປີນະ ຂ້ອຍໄດ້ຢູ່ອັນປີໜຶ່ງ ອັນ 9,000 10,000. ໂດຍ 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 9,000 10,000 ເງິນບາດນີ້ໄດ໋. ເຂົາຮ້ອງບໍ? ເຂົາຮ້ອງຂ້ອຍບໍ? ບໍ່ແມ່ນ ບໍ່ແມ່ນ ລົດໄຖ ບໍ່ ລົດໄຖ. ຫັ້ນເດ ຫັ້ນເດ ແມ່ນໝໍລົດໄຖນະບໍ? ສົມມຸດ